ກະຊວງສຶກສາທິການ ແລະ ກິລາເຜີຍແຜ່ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ຫາ 2040 ແລະ ນະໂຍບາຍຄູແຫ່ງຊາດ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ມະຫາວິທະຍາໄລແຫ່ງຊາດ. ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ໝາກໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໂຊຮຸຍ ຄິມ ຫົວໜ້າອົງການຢູເນສໂກປະຈຳບາງກອກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຄູອາຈານ ແລະ ນັກສຶກສາ. ຮອງສາດສະດາຈານປະລິນຍາເອກ ທອງສະລິດ ໝາກໜໍ່ເມກ ໄດ້ກ່າວວ່າ ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ເຖິງ 2040 ໄດ້ກຳນົດເປົ້າໝາຍ, ທິດທາງ, ຂົງເຂດບຸລິມະສິດ ແລະ ແຜນງານຢ່າງຊັດເຈນ ເພື່ອເປັນບ່ອນອີງໃຫ້ແກ່ຂະແໜງການທັງພາກລັດ, ເອກະຊົນ, ສະຖາບັນການສຶກສາ ແລະ ຄູ່ຮ່ວມພັດທະນາ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນທົ່ວປະເທດ. ໂດຍປະກອບມີຫ້າຍຸດທະສາດ ກໍຄື ພັດທະນາລະບົບການຄຸ້ມຄອງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພັດທະນາຊັບພະຍາກອນມະນຸດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພັດທະນາພື້ນຖານໂຄງລ່າງຄົ້ນຄວ້າ ແລະ ພັດທະນາວິທະຍາສາດ ແລະ ເຕັກໂນໂລຊີນະວັດຕະກຳຍຸດທະສາດ, ສົ່ງເສີມການຮ່ວມມືພາຍໃນ ພາກພື້ນ ແລະ ສາກົນ ແລະ ໃນນັ້ນກໍປະກອບມີ 17 ແຜນງານ ແລະ 85 ໂຄງການ ແລະ ກິດຈະກຳຮອງຮັບ ເພື່ອເປັນການຜັນຂະຫຍາຍຍຸດທະສາດດັ່ງກ່າວນີ້ໃຫ້ເກີດເປັນຈິງ ແລະ ຍຸດທະສາດດັ່ງກ່າວນີ້ກໍໄດ້ໃຫ້ຄວາມສຳຄັນແກ່ການພັດທະນາຄົນເປັນອັນດັບໜຶ່ງ. ນອກຈາກນັ້ນກໍຍັງໄດ້ເອົາໃຈໃສ່ໃນການເລືອກເຕັກໂນໂລຊີທີ່ເໝາະສົມກັບປະເທດລາວ ໃນການສ້າງລະບົບນິເວດນະວັດຕະກຳ ແລະ ສ້າງຄວາມໝັ້ນຄົງທາງດ້ານເຕັກໂນໂລຊີ ແລະ ນະວັດຕະກຳ, ການຮ່ວມມືທາງດ້ານວິທະຍາສາດກັບນານາຊາດ. ຮອງສາດສະດາຈານປະລິນຍາເອກ ທອງສະລິດ ໝາກໜໍ່ເມກ ຍັງໄດ້ກ່າວຕື່ມອີກວ່າ ຊາດຈະພັດທະນາໄວ ຫຼື ຊ້າ ແມ່ນຝາກໄວ້ກັບການສຶກສາຂອງຊາດນັ້ນ. ໃຈກາງຂອງການພັດທະນາການສຶກສາແມ່ນການພັດທະນາຄູ, ຍ້ອນແນວນັ້ນລັດຖະບານຈຶ່ງໄດ້ອອກຂໍ້ຕົກລົງນະໂຍບາຍຄູແຫ່ງຊາດ ໃນວັນທີ 17 ມັງກອນ 2025 ເພື່ອເປັນການເສີມສ້າງຄວາມເຂັ້ມແຂງໃຫ້ແກ່ຄູອາຈານ ແລະ ວິຊາຊີບຄູ, ຍົກສູງຄຸນນະພາບການສຶກສາຂອງຊາດ, ເຊິ່ງນະໂຍບາຍຄູແຫ່ງຊາດແມ່ນປະກອບມີ 10 ດ້ານ, ເປັນຕົ້ນກໍແມ່ນການບັນຈຸ ແລະ ການຮັກສາຄູ, ການຊັບຊ້ອນຄູ ແລະ ການຈັດສັນຄູ, ວຽກງານການສຶກສາຄູ, ໂຄງສ້າງ ແລະ ຄວາມກ້າວໜ້າໃນອາຊີບ, ການຄຸ້ມຄອງ ແລະ ການນຳໃຊ້ຄູ, ຄຳຕອບແທນໃຫ້ຄ່າຄູ, ມາດຕະຖານຂອງຄູ, ຄວາມຮັບຜິດຊອບ ແລະ ການປະຕິບັດໜ້າທີ່, ການຄຸ້ມຄອງບໍລິຫານໂຮງຮຽນ ແລະ ການບໍລິຫານໃນພາວະສຸກເສີນ. ໃນໂອກາດທີ່ເຂົ້າຮ່ວມໃນພິທີຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳຂອງທາງກະຊວງສຶກສາທິການ ແລະ ກິລາ ກໍໄດ້ຮ່ວມກັນປູກຕົ້ນໄມ້ປະດັບຈຳນວນໜຶ່ງ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ.